ສະບາຍດີພີ່ນ້ອງທຸກທ່ານ. ຄລິບທີ່ຜ່ານໄປນັ້ນ ເຮົາໄດ້ສຶກສາກ່ຽວກັບການປະກາດຂ່າວປະເສີດຢ່າງມີປະສິດທິພາບ ຫຼືວ່າເກີດຜົນ. ແຕ່ອັນນັ້ນເປັນເບື້ອງຕົ້ນ, ເປັນພື້ນຖານທີ່ດີ. ເມື່ອເຮົາປະກາດຂ່າວປະເສີດຄົນເຊື່ອພະເຢຊູຄຣິດເຈົ້າແລ້ວ, ເຮົາຈະຕ້ອງເຂົ້າສູ່ຂະບວນການທີສອງ ຄືການລ້ຽງດູ. ແຕ່ເມື່ອເວົ້າເຖິງການລ້ຽງດູນັ້ນ, ຈຳເປັນຈະຕ້ອງມີການຕຽມພະຄຳຂອງພະເຈົ້າ, ການສິດສອນຢ່າງດີ. ສະນັ້ນ ພີ່ນ້ອງທີ່ຮັກ, ມື້ນີ້ການເກີດຜົນນັ້ນ ໃນການເທສະໜາສັ່ງສອນຈຶ່ງເປັນເລື່ອງທີ່ຜູ້ຮັບໃຊ້ພະເຈົ້າ ທີ່ຄຣິສຕຽນທັງຫຼາຍຄວນໃຫ້ຄວາມສຳຄັນ. ໃຫ້ພີ່ນ້ອງມີໂອກາດມາເບິ່ງພະຄຳຂອງພະເຈົ້ານຳກັນ. ຢູ່ໃນພະຄຳຂອງພະເຈົ້າ ພີ່ນ້ອງ ທີ່ເຮົາຊິເບິ່ງນຳກັນມື້ນີ້ ຢູ່ໃນ 2 ຕີໂມທຽວ ບົດທີ 4 ຂໍ້ທີ 2. ຈົ່ງເອົາໃຈໃສ່ໃນການເທສະໜາກັບການສັ່ງສອນພະຄຳຂອງພະເຈົ້າ, ທັງໃນເວລາທີ່ມີໂອກາດ ແລະ ບໍ່ມີໂອກາດ. ຈົ່ງຊັກຊວນດ້ວຍເຫດຜົນ, ຈົ່ງເຕືອນສະຕິ ແລະ ໜູນໃຈ ດ້ວຍຄວາມພຽນອົດທົນທຸກຢ່າງໃນການ ແລະ ໃນການສັ່ງສອນ. ອາເມນ. ໃຫ້ເຮົາມີໂອກາດໄດ້ອະທິຖານນຳກັນ ພີ່ນ້ອງ, ກ່ອນເຮົາຈະເຂົ້າສູ່ພະຄຳຂອງພະເຈົ້າ. ຮາເລລູຢາ, ສັນລະເສີນນະມັດສະການພະອົງ. ຂອບຄຸນພະເຈົ້າສຳລັບຖ້ອຍຄຳຂອງພະອົງ. ມື້ນີ້ຂໍພະເຢຊູຊົງນຳໃຫ້ພວກຂ້ານ້ອຍຈະເຂົ້າໃຈ ແລະ ຈື່ຈຳຖ້ອຍຄຳຂອງພະອົງ, ເພື່ອພວກຂ້ານ້ອຍຈະສາມາດນຳໄປໃຊ້ໃນການດຳເນີນຊີວິດ ແລະ ການຮັບໃຊ້ພະອົງ ໃນພະນາມພະເຢຊູຄຣິດເຈົ້າ. ອາເມນ. ພີ່ນ້ອງທີ່ຮັກ, ຈາກຄຳພີທີ່ເຮົາໄດ້ອ່ານຜ່ານໄປນັ້ນ ພີ່ນ້ອງ, ເຮົາໄດ້ເຫັນຫຼັກການສຳຄັນໃນການທີ່ຈະກາຍເປັນຜູ້ລ້ຽງໃຫ້ຄຣິສຕຽນນັ້ນເຕີບໃຫຍ່ ຫຼືວ່າເຕີບໂຕໃນທາງຂອງອົງພະເຢຊູຄຣິດເຈົ້າ. ຫຼັກການສຳຄັນໃນທີ່ນີ້ ເຮົາຈຳເປັນຈະຕ້ອງໄດ້ຮູ້ຈັກໃນການກະກຽມ ເພື່ອການເທສະໜາສັ່ງສອນຂອງເຮົານັ້ນຈະເປັນປະໂຫຍດແກ່ຜູ້ໄດ້ຍິນ ແລະ ໄດ້ຟັງ. ຢູ່ໃນພະຄຳຂອງພະເຈົ້າທີ່ເຮົາໄດ້ອ່ານຜ່ານໄປຫວ່າງກີ້ນີ້ ພີ່ນ້ອງທີ່ຮັກ, ເຮົາໄດ້ເຫັນວ່າພະຄຳຂອງພະເຈົ້າໄດ້ກ່າວຢ່າງໃດ ພີ່ນ້ອງ? ພະຄຳຂອງພະເຈົ້າບອກວ່າ ຈົ່ງເອົາໃຈໃສ່ໃນການເທສະໜາກັບການສັ່ງສອນ. ເພາະສະນັ້ນ ພີ່ນ້ອງ, ເງື່ອນໄຂຈຳເປັນອັນທີໜຶ່ງນັ້ນ ເຮົາທັງຫຼາຍຈະຕ້ອງໄດ້ເອົາໃຈໃສ່ໃນການຕຽມ ໃຫ້ຄວາມສຳຄັນ. ໝາຍຄວາມວ່າເມື່ອເຮົາຮູ້ວ່າເຮົາຈະໄດ້ເທສະໜາສັ່ງສອນພະຄຳຂອງພະເຈົ້າ ທັງໃນຄຣິສຕະຈັກ ແລະ ນອກຄຣິສຕະຈັກ, ໃນກຸ່ມ, ໃນໂອກາດຕ່າງໆນັ້ນ, ເຮົາຈຳເປັນຈະຕ້ອງມີການຕຽມ. ຕຽມທີໜຶ່ງນັ້ນ ພີ່ນ້ອງ, ເຮົາຈະຕ້ອງຕຽມຊີວິດຝ່າຍຈິດວິນຍານຂອງເຮົາ. ຕຽມຊີວິດຝ່າຍຈິດວິນຍານນັ້ນ ເຮົາຈຳເປັນຕ້ອງໃຊ້ເວລາກັບອົງພະເຢຊູຄຣິດເຈົ້າໃນການອະທິຖານ. ອະທິຖານຕໍ່ພະເຈົ້າ ພີ່ນ້ອງ, ວ່າພະເຈົ້າຕ້ອງການຢາກໃຫ້ເຮົາເທດເລື່ອງໃດ, ສອນເລື່ອງໃດ ແລະ ໃຫ້ພະວິນຍານບໍລິສຸດເຈົ້ານັ້ນນຳພາເຮົາທັງຫຼາຍທີ່ຈະສອນພະຄຳຂອງພະເຈົ້າຢ່າງມີລິດອຳນາດທີ່ມາຈາກພະເຈົ້າ. ບໍ່ແມ່ນດ້ວຍກຳລັງຂອງເຮົາ, ດ້ວຍສະຕິປັນຍາຂອງເຮົາ. ໃຫ້ພະວິນຍານບໍລິສຸດເຈົ້າເປັນຜູ້ນຳ. ເພາະວ່າຫຍັງ? ເພາະວ່າພະຄຳພີນີ້ແມ່ນພະວິນຍານບໍລິສຸດເຈົ້າເປັນຜູ້ດົນໃຈໃຫ້ຜູ້ຮັບໃຊ້ພະເຈົ້າຂຽນ, ໃຫ້ບັນດາຜູ້ທຳນວາຍ, ພວກສາວົກເປັນຜູ້ຂຽນ. ສະນັ້ນ ຖ້າຢາກໃຫ້ພະຄຳຂອງພະເຈົ້ານັ້ນມີປະສິດທິພາບຫຼາຍນັ້ນ, ເຮົາຕ້ອງເພິ່ງພະວິນຍານບໍລິສຸດເຈົ້າ ພີ່ນ້ອງ. ຕຽມຊີວິດຝ່າຍຈິດວິນຍານ ໝາຍຄວາມວ່າ ອະທິຖານຕໍ່ພະເຈົ້າ, ອ່ານພະຄຳຂອງພະເຈົ້າ, ນະມັດສະການພະເຈົ້າ ພີ່ນ້ອງ. ນັກເທດ, ນັກສອນພະຄຳຂອງພະເຈົ້າທີ່ຈະມີປະສິດທິພາບນັ້ນ ຕ້ອງມີໃຊ້ເວລາກັບພະເຈົ້າໃນການຕຽມຝ່າຍວິນຍານດ້ວຍ, ບໍ່ພຽງແຕ່ຕຽມເລື່ອງຂໍ້ມູນທາງດ້ານຫຼັກການເທົ່ານັ້ນ. ຕຽມທີໜຶ່ງຄືຫຍັງ ພີ່ນ້ອງ? ຕຽມຝ່າຍຈິດວິນຍານ. ຕຽມອັນທີສອງຄືຕຽມດ້ານວິຊາການ. ຕຽມດ້ວຍວິຊາການ, ດ້ານວິຊາການນີ້ໝາຍຄວາມວ່າຫຍັງ? ຕຽມດ້ານວິຊາການໝາຍຄວາມວ່າເລື່ອງຂໍ້ມູນຕ່າງໆ ໃນພະຄຳຂອງພະເຈົ້າ ຊຶ່ງກ່ຽວຂ້ອງກັບຫົວຂໍ້ທີ່ເຮົາຈະເທດຈະສອນ. ສອງ ຂໍ້ມູນຕ່າງໆຈາກໄລບຣາຣີ, ຈາກຫ້ອງສະໝຸດ, ຈາກໜັງສືອະຖາທິບາຍຕ່າງໆ, ຈາກເຫດການຕ່າງໆ ທີ່ເຮົາຈະເອົາມາເປັນຕົວຢ່າງປະກອບ. ພີ່ນ້ອງເຫັນຄົນຊິເຮັດອາຫານບໍ່? ຄົນເຮັດອາຫານແຊບນີ້ນະ ພີ່ນ້ອງ, ເຂົາຊິຕຽມຢ່າງດີ. ອາຫານລາວໆເຮົາ ເຊັ່ນວ່າເຮັດແກງ, ເຮັດລາບ, ເຮັດແກງໜໍ່ໄມ້, ເຄື່ອງປຸງນີ້ມີຫຍັງ, ມີຫຍັງ, ເຂົາຈະຕຽມວ່າຕົວໃດເອົາລົງກ່ອນ, ຕົວໃດເອົາລົງຫຼັງ. ຄັນເຄື່ອງປຸງມັນບໍ່ຄົບ ກິນກໍບໍ່ແຊບປານໃດ. ແຕ່ວ່າແກງໜໍ່ໄມ້ນີ້ຕ້ອງໜໍ່ໄມ້ເດ້, ຕ້ອງເປັນຫຼັກ ພີ່ນ້ອງ. ເມື່ອເຮົາເທສະໜາເຊັ່ນດຽວກັນ, ພະຄຳຂອງພະເຈົ້າຕ້ອງເປັນຫຼັກ ພີ່ນ້ອງ. ສ່ວນຄຳອະທິບາຍ, ໜັງສືໜັງຫາຕ່າງໆ, ຕົວຢ່າງປະກອບນີ້ເປັນຕົວສຳຮອງເນາະ. ອັນນີ້ແມ່ນຕຽມດ້ານວິຊາການ ວ່າການຕີຄວາມຂອງເຮົາຊັດເຈນບໍ່, ຖືກຕ້ອງຕາມວັດຖຸປະສົງຜູ້ຂຽນບໍ່, ຖືກຕ້ອງຕາມວັດຖຸປະສົງຂອງພະເຈົ້າຢາກໃຫ້ເຮົາທັງຫຼາຍເຂົ້າໃຈບໍ່. ອັນນີ້ຄືການຕຽມຂໍ້ມູນຕ່າງໆ, ໜັງສືໜັງຫາຕ່າງໆ, ພະຄຳຂອງພະເຈົ້າທີ່ເອົາມາສະໜັບສະໜູນ. ອັນນີ້ເພິ່ນເອີ້ນວ່າຕຽມດ້ານວິຊາການ ພີ່ນ້ອງ. ເຮົາຈຶ່ງຊິສາມາດເທສະໜາໄດ້ຢ່າງເກີດຜົນ, ສັ່ງສອນໄດ້ຢ່າງເກີດຜົນ. ຢູ່ໃນພະຄຳຂອງພະເຈົ້າບອກວ່າ ການຕຽມຝ່າຍວິນຍານນີ້ຄືຫຍັງ ພີ່ນ້ອງ? ຄືການໃກ້ຊິດພະອົງ. ໂຍຮັນບົດທີ 15 ຂໍ້ທີ 4 ທີ 5 ບອກວ່າ ຖ້າແຍກຈາກເຮົາແລ້ວ ພວກເຈົ້າບໍ່ສາມາດເຮັດສິ່ງໃດໄດ້ເລີຍ. ຕຽມດ້ານຂໍ້ມູນເດ້ພີ່ນ້ອງ. ພະຄຳຂອງພະເຈົ້າກ່າວວ່າ ປະຊາຊົນເຮົາຕາຍເພາະເຂົາຂາດຄວາມຮູ້. ຂາດຄວາມຮູ້ ໂດຍສະເພາະຂາດຄວາມຮູ້ເລື່ອງພະຄຳຂອງພະເຈົ້າ ເມື່ອເຮົາຈະເທດສະໜາສັ່ງສອນ. ເພາະສະນັ້ນພີ່ນ້ອງ ເອົາໃຈໃສ່ ເອົາໃຈໃສ່ໝາຍຄວາມວ່າເບິ່ງຂໍ້ມູນຕ່າງໆ. ອັນນີ້ອັນທີໜຶ່ງເນາະພີ່ນ້ອງ. ເຮົາຕຽມຢ່າງດີບໍ່? ປະການທີສອງພີ່ນ້ອງ ຄວາມຈຳເປັນປະການທີສອງ ຫຼືວ່າເງື່ອນໄຂປະການທີສອງນີ້ພີ່ນ້ອງ ເຮົາທັງຫຼາຍຈຳເປັນຈະຕ້ອງມີຂອງປະທານໃນການເທດສະໜາສັ່ງສອນ ເປັນຂອງປະທານຊະນິດໜຶ່ງ. ຜູ້ຮັບໃຊ້ພະເຈົ້າ, ບັນດາສິດຍາອາຈານ, ຜູ້ປົກຄອງ, ຜູ້ດູແລ ຫຼື ຜູ້ໄປສອນຜູ້ອື່ນ, ເຮົາເປັນຂອງຄົນທີ່ມີຂອງປະທານມາຈາກພະເຈົ້າບໍ່? ເຮົາຈະຮູ້ໄດ້ຈັ່ງໃດພີ່ນ້ອງ? ຜູ້ຟັງ, ພີ່ນ້ອງທີ່ຮ່ວມງານກັບເຮົາ ແລະ ຕົວເຮົາເອງເນາະ ຢືນຢັນວ່າເຮົາມີຂອງປະທານ. ຖ້າເຮົາມີຂອງປະທານແລ້ວພີ່ນ້ອງ ໝາຍຄວາມວ່າເຮົາຈະມີການເທດສອນແບບພິເສດພີ່ນ້ອງ, ແຕກຕ່າງກັບຄົນທີ່ບໍ່ມີຂອງປະທານ. ແຕ່ຂອງປະທານນີ້ ມັນແມ່ນພະເຈົ້າເປັນຜູ້ເອົາໃຫ້ພີ່ນ້ອງ. ຂອງປະທານໃນການເທດສະໜາສັ່ງສອນ, ໃນການປະກາດຂ່າວປະເສີດ, ໃນການບໍລິຫານ, ຂອງປະທານທຸກຢ່າງແມ່ນພະເຈົ້າເອົາໃຫ້ໂດຍຜ່ານທາງພະວິນຍານບໍລິສຸດເຈົ້າ ຕາມຊອບພະໄທຂອງພະອົງ. ດັ່ງຢູ່ໃນພະຄຳຂອງພະເຈົ້າ ທີ່ເວົ້າກ່ຽວຂ້ອງກັບຂອງປະທານນັ້ນພີ່ນ້ອງ. ເພາະສະນັ້ນຂອງປະທານນັ້ນພີ່ນ້ອງ, ໜຶ່ງ ເຮົາໝັ້ນໃຈວ່າເຮົາໄດ້ຫຍັງພີ່ນ້ອງ? ມີຂອງປະທານ, ພະເຈົ້າໃຫ້ຂອງປະທານຊະນິດນີ້ກັບເຮົາບໍ່? ສອງ ເຮົາໃຊ້ຂອງປະທານນັ້ນຢູ່ສະໝ່ຳສະເໝີບໍ່? ເຖິງວ່າມີຂອງປະທານກໍຢ່າພີ່ນ້ອງ, ຖ້າເຮົາບໍ່ໃຊ້ ເຮົາບໍ່ພັດທະນາ. ພະຄຳຂອງພະເຈົ້າໄດ້ກ່າວວ່າຈັ່ງໃດພີ່ນ້ອງ? ເປົາໂລໄດ້ກ່າວກັບຕິໂມທຽວ, ພະຄຳຂອງພະເຈົ້າໄດ້ກ່າວກັບຕິໂມທຽວ ແລະ ກ່າວກັບພວກເຮົາທັງຫຼາຍໃນປັດຈຸບັນວ່າ ຈົ່ງພັດທະນາຂອງປະທານທີ່ມີຢູ່ໃນຕົວເຈົ້ານັ້ນ. ສະແດງວ່າຂອງປະທານນີ້ພັດທະນາໄດ້ ນອກເໜືອຈາກພະເຈົ້າໃຫ້. ພັດທະນາໝາຍຄວາມວ່າຫຍັງພີ່ນ້ອງ? ນອກເໜືອຈາກໃຊ້ແລ້ວກໍຕ້ອງປັບປຸງຕະຫຼອດ. ໝາຍຂອງປະທານຕ້ອງມາກ່ອນ. ຫຼາຍຄົນຈຶ່ງມັກ, ຄົນທົ່ວໄປເພິ່ນວ່າພອນສະຫວັນກັບພອນສະແຫວງເນາະ. ເຮົາພັດທະນາໄດ້ເນາະ. ຖ້າເຮົາຈະກາຍເປັນຜູ້ເທດຜູ້ສອນທີ່ມີຄຸນນະພາບ, ທີ່ເປັນພະພອນສຳລັບຜູ້ອື່ນ, ເກີດຜົນຫຼາຍໄດ້, ເຮົາຈຳເປັນຈະຕ້ອງ, ນອກເໜືອຈາກມີຂອງປະທານ, ເຮົາຕ້ອງພັດທະນາຂອງປະທານທີ່ມີຢູ່ໃນຕົວເຮົາ. ໝາຍຄວາມເອົາມາໃຊ້ຕະຫຼອດພີ່ນ້ອງ. ພັດທະນາໃຫ້ຈະເລີນເນາະ, ເອົາມາໃຊ້ຕະຫຼອດພີ່ນ້ອງ, ເພື່ອນ້ຳພະໄທຂອງພະເຈົ້າຈະສຳເລັດໃນຊີວິດຂອງເຮົາ, ການເອີ້ນຂອງພະເຈົ້າຈະສຳເລັດໃນຊີວິດຂອງເຮົາ. ຢູ່ໃນພະຄຳຂອງພະເຈົ້າພີ່ນ້ອງ, ພະທຳໂລມບົດທີ 12 ຂໍ້ 6 ຫາຂໍ້ 8. ຢູ່ໃນນີ້ກໍເວົ້າກ່ຽວຂ້ອງກັບເລື່ອງການໃຊ້ຂອງປະທານຕ່າງໆ. ພະຄຳພີບອກວ່າຈັ່ງໃດພີ່ນ້ອງ? ສຳລັບຜູ້ທີ່ ຂອງປະທານເຮົານີ້ຕ່າງກັນ, ແຕ່ເພິ່ນວ່າຜູ້ທີ່ມີຫຍັງພີ່ນ້ອງ? ຂອງປະທານໃນການສັ່ງສອນກໍຈົ່ງສັ່ງສອນ. ມີຂອງປະທານໃນດ້ານຄວາມເຊື່ອກໍຍັງບໍ່ຄືກັນພີ່ນ້ອງ. ມີຂອງປະທານໃນການບໍລິຈາກບໍລິຫານ, ເຮົາກໍໃຊ້ຂອງປະທານອັນນັ້ນ. ໝາຍຄວາມວ່າເຮົາສັ່ງສອນເລື້ອຍໆ, ເຮົາກໍພັດທະນາໄປເລື້ອຍໆ. ພີ່ນ້ອງເຄີຍເຫັນບໍ່ເນາະ? ຫຼາຍຄົນນີ້ບໍ່ໄດ້ເກັ່ງມາແຕ່ເກີດເດ້ພີ່ນ້ອງ, ແຕ່ເຂົາເຮັດເລື້ອຍໆ ເຂົາກໍເກັ່ງເນາະ. ແຕ່ຫຼາຍຄົນພີ່ນ້ອງ ຫຼິ້ນມາເທົ່າໃດປີກໍສ່ຳເກົ່າ, ກີຕາກໍດີເນາະພີ່ນ້ອງ, ເພາະບໍ່ໄດ້ພັດທະນາ. ຮູ້ແຕ່ສອງສາມຄອດ, ແຕ່ບາງຄົນຫາກະຫຼິ້ນພັດພັດທະນາໄປເລື້ອຍໆເນາະ, ສາມາດຫຼິ້ນກັບຄົນອື່ນໄດ້, ຫຼິ້ນກັບວົງອື່ນໄດ້ເນາະ. ສະນັ້ນພະເຈົ້າຢາກໃຫ້ພັດທະນາໃນການເທດສະໜາສັ່ງສອນຂອງເຮົາ. ເພື່ອຫຍັງພີ່ນ້ອງ? ເພື່ອລ້ຽງດູລູກແກະຂອງພະເຈົ້າທີ່ກຳລັງເກີດໃໝ່, ຄົນທີ່ກຳລັງຮັບເຊື່ອໃນຂ່າວປະເສີດ. ເພາະຖ້າຫາກເຮົາບໍ່ໄດ້ປຸງແຕ່ງອາຫານທີ່ເໝາະສົມສຳລັບລູກອ່ອນ, ກໍຈະບໍ່ສາມາດໃຫ້ເດັກນ້ອຍທີ່ເກີດມານັ້ນພີ່ນ້ອງ ເຕີບໃຫຍ່ເຂັ້ມແຂງໄດ້ ຫຼື ອາດເສຍຊີວິດໄດ້. ເຊັ່ນດຽວກັນ, ຄົນທີ່ບັງເກີດໃໝ່ຝ່າຍວິນຍານ, ຄົນທີ່ເຊື່ອໃນຂ່າວປະເສີດ ຕ້ອງການອາຫານທີ່ເໝາະສົມສຳລັບເຂົາ, ບໍ່ແມ່ນອາຫານແຂງ. ຈະຕ້ອງພັດທະນາຂຶ້ນ, ພັດທະນາຂຶ້ນເລື້ອຍໆ. ສະນັ້ນ ຜູ້ປຸງອາຫານຝ່າຍວິນຍານ, ຜູ້ເທດສະໜາສັ່ງສອນພະຄຳຂອງພະເຈົ້າ ຈຶ່ງຈຳເປັນຈະຕ້ອງຊ່ຽວຊານ, ຈຳເປັນຈະຕ້ອງເພິ່ງພະວິນຍານບໍລິສຸດເຈົ້າ. ທີໜຶ່ງ. ທີສອງ ຕ້ອງພັດທະນາພີ່ນ້ອງ, ເພື່ອໃຫ້ຖ້ອຍຄຳນັ້ນເປັນປະໂຫຍດແກ່ຜູ້ໄດ້ຍິນ ແລະ ໄດ້ຟັງ. ເຮົາຕ້ອງຄິດສະເໝີວ່າເປັນປະໂຫຍດແກ່ຜູ້ໄດ້ຍິນ ແລະ ໄດ້ຟັງ. ເມື່ອເຮົາເທດສະໜາສັ່ງສອນ, ບໍ່ວ່າຈະເປັນຢູ່ໂບດ, ຢູ່ໜ່ວຍ, ຢູ່ກຸ່ມ, ຢູ່ໃນໂອກາດຕ່າງໆ, ຢູ່ໃນໜ່ວຍສາວົກ, ໜ່ວຍພະພອນ, ແລ້ວແຕ່ຜູ້ຊິເອີ້ນເນາະ, ໜ່ວຍໃດກໍຢ່າ, ຄັນເອົາພະຄຳຂອງພະເຈົ້າໄປ ເຮັດໃຫ້ຜູ້ເຊື່ອນີ້ເຕີບໃຫຍ່ເຂັ້ມແຂງ. ເມື່ອເຂົາເຂັ້ມແຂງແລ້ວ, ເຂົາຈຶ່ງຈະສາມາດເກີດຜົນໄດ້. ຫຼາຍຕໍ່ຫຼາຍຄັ້ງພີ່ນ້ອງ, ຄົນບໍ່ທັນໂຕ, ບໍ່ທັນໃຫຍ່ໃນພະຄຣິດ, ເຮົາເອົາງານຮັບຜິດຊອບທີ່ຍິ່ງໃຫຍ່ໃຫ້, ສຸດທ້າຍມາເປັນຫຍັງພີ່ນ້ອງ? ໄປບໍ່ເຖິງເປົ້າໝາຍ. ພະຄຳຂອງພະເຈົ້າກໍໄດ້ສອນໄວ້ເນາະ ວ່າບໍ່ໃຫ້ເອົາຫຍັງພີ່ນ້ອງ, ຜູ້ເຊື່ອໃໝ່ນີ້ເປັນຜູ້ນຳເນາະ. ແຕ່ຫຼາຍເທື່ອເຮົາຢາກເລັ່ງຝຸ່ນຫຼາຍເນາະພີ່ນ້ອງ, ເລັ່ງຝຸ່ນຫຼາຍ, ຕ້ອງການຫຍັງພີ່ນ້ອງ? ຜົນງານຫຼາຍ. ຢາກໃຫ້ເກີດຜົນຫຼາຍ ສຸດທ້າຍໄປບໍ່ລອດ ພີ່ນ້ອງເນາະ. ສະນັ້ນຕ້ອງໃຫ້ຮູ້ຈັກວ່າເຂົາມີຄວາມສະໜິດກັບພະເຈົ້າແລ້ວບໍ່? ເຂົາເຕີບໂຕບໍ່? ເຂົາເພິ່ງພະວິນຍານບໍ່? ເຂົາໃຊ້ພະຄຳຂອງພະເຈົ້າຢ່າງຖືກຕ້ອງແລ້ວບໍ່? ປະການສຸດທ້າຍ ພີ່ນ້ອງທີ່ຮັກ, ເງື່ອນໄຂສຳຄັນອັນສຸດທ້າຍໃນການເກີດຜົນໃນການເທດສະໜາສັ່ງສອນ, ເງື່ອນໄຂທີສາມ ພີ່ນ້ອງ, ຈຳເປັນຈະຕ້ອງເປັນຜູ້ທີ່ທຸ່ມເທເສຍສະຫຼະ. ຜູ້ລ້ຽງລູກແກະຂອງພະເຈົ້າ, ລ້ຽງຜູ້ເຊື່ອໃໝ່ນີ້ ທຸ່ມເທໄດ໋ພີ່ນ້ອງ, ຄືກັບພີ່ນ້ອງລ້ຽງລູກນ້ອຍນະ. ລາງເທື່ອເດິກໆມັນກໍລຸກມາໄຫ້, ລາງເທື່ອເອົາເຂົ້າໃຫ້ກິນກໍບໍ່ກິນ, ກໍຍັງພະຍາຍາມປ້ອນ. ທຸ່ມເທນີ້ຄົນໜຶ່ງຕ້ອງມີຄວາມອົດທົນພີ່ນ້ອງ ຕໍ່ບັນຫາຕ່າງໆທີ່ເກີດຂຶ້ນ. ບາງທີນັດໄປສອນເຂົາ, ເຂົາກໍບໍ່ຕ້ອນຮັບ, ເຊີນເຂົາມາໂບດ, ເຂົາກໍບໍ່ເອົາ ຫຼືມາໄວ້ຊ້າໆ. ເຮົາຈະຕ້ອງມີຫົວໃຈແບບພະເຢຊູຄຣິດເຈົ້າ, ມີຄວາມອົດທົນ, ແມ້ຄົນຈະເຍາະເຍີ້ຍນິນທາກໍຢ່າ. ສອງ ພີ່ນ້ອງ, ຮັບໃຊ້ຢ່າງສຸດກຳລັງເນາະ, ອົດທົນ ແລະ ຮັບໃຊ້ຢ່າງສຸດກຳລັງເນາະ. ສຸດກຳລັງໝາຍຄວາມວ່າຫຍັງພີ່ນ້ອງ? ບໍ່ຮູ້ອິດຮູ້ເມື່ອຍ, ເມື່ອຍປານໃດກໍສູ້. ຢາກນອນກໍຕ້ອງໄດ້ຕຽມ ຖ້າຮູ້ຈັກວ່າຊິເທດຊິສອນພີ່ນ້ອງ. ທຸ່ມເທໃຫ້ຄວາມສຳຄັນເນາະ. ນອກເໜືອຈາກເພິ່ງພະວິນຍານທາງດ້ານວິຊາການ, ເຮົາກໍຕ້ອງຕຽມ. ມີນັກເທດຫຼາຍຄົນວ່າ ໂອ້ ຊິຕຽມຊິຫຍັງເດ ໃຫ້ຮອດຍາມແລ້ວພະວິນຍານຊິນຳດອກ. ອັນນີ້ບໍ່ແມ່ນພີ່ນ້ອງ. ໃນບໍລິບົດພະຄຳມັດທາຍນັ້ນ ແມ່ນຄົນທີ່ຖືກຍາກລຳບາກ, ຖືກຂົ່ມເຫງ, ຂຶ້ນໄປສານແລ້ວພະວິນຍານບໍລິສຸດເຈົ້າຊິນຳ. ແຕ່ຜູ້ເທດສະໜານີ້ ເຮົາຮູ້ຕາຕະລາງ, ເຮົາຮູ້ວ່າເຮົາຈະໄປສອນມື້ໃດ, ສອນແນວໃດ. ອັນນີ້ມັນເປັນຄວາມຮັບຜິດຊອບທີ່ຍິ່ງໃຫຍ່ ທີ່ເຮົາຈະຕ້ອງເຮັດໃນຖານະເປັນສິດຍາພິບານ, ຜູ້ປົກຄອງ, ຜູ້ດູແລ ຫຼື ຜູ້ນຳຄຣິສຕະຈັກ, ຕະຫຼອດເຖິງຜູ້ເຊື່ອເກົ່າທີ່ຈະລ້ຽງຜູ້ເຊື່ອໃໝ່. ພີ່ນ້ອງທີ່ຮັກ, ເພາະສະນັ້ນຢູ່ໃນພະຄຳກິດຈະການ ພີ່ນ້ອງ ຈຶ່ງໄດ້ສອນເຮົາໄວ້ຢ່າງຊັດເຈນ. ຢູ່ໃສພີ່ນ້ອງ? ບົດທີ 14 ຂໍ້ທີ 26 ກໍໄດ້ເວົ້າກ່ຽວຂ້ອງກັບການທຸ່ມເທໃນການສັ່ງສອນ. ຢູ່ໃສອີກພີ່ນ້ອງ? 2 ຕີໂມທຽວ ບົດທີ 4 ຂໍ້ທີ 6 ຫາຂໍ້ທີ 8 ອາຈານເປົາໂລໄດ້ກ່າວ ພີ່ນ້ອງ, ພະຄຳຂອງພະເຈົ້າໄດ້ກ່າວວ່າ ຂ້າພະເຈົ້າໄດ້ອົດສາສູ້ໃນການແຂ່ງຂັນ, ໄດ້ຮັກສາຄວາມເຊື່ອໄວ້ແລ້ວ. ແຕ່ນີ້ຕໍ່ໄປມົງກຸດອັນບໍ່ຮູ້ຫ່ຽວແຫ້ງຈະເປັນຂອງຂ້າພະເຈົ້າ ແລະ ຂອງຄົນທັງຫຼາຍທີ່ພ້ອມໃນການສ່ອງສະຫວ່າງມາປາກົດຂອງອົງພະເຢຊູຄຣິດເຈົ້າ. ໝາຍຄວາມວ່າໜ້າທີ່ໃນການເປັນສິດຍາພິບານ ເປັນຜູ້ຮັບໃຊ້ພະເຈົ້ານີ້ ນອກເໜືອຈາກການປະກາດ ແລະ ການສອນ, ເຮົາກໍຕ້ອງເຮັດທຸ່ມເທສຸດຄວາມສາມາດ, ສຸດກຳລັງ ພີ່ນ້ອງ. ແລ້ວເມື່ອພະເຢຊູຄຣິດເຈົ້າສະເດັດມາ, ເຮົາຈາກໂລກນີ້ໄປ, ເຮົາຈະໄດ້ຮັບບຳເດັດຢ່າງແນ່ນອນ. ຢ່າລືມພີ່ນ້ອງ, ພະເຈົ້າບອກວ່າ 2 ໂກລິນໂທ ບົດທີ 5 ຂໍ້ທີ 9 ຂໍ້ 10 ບອກວ່າ ຈຳເປັນທຸກຄົນທີ່ຈະຕ້ອງໄປລາຍງານຕົນຕໍ່ບັນລັງການພິພາກສາຂອງພະຄຣິດ, ແລ້ວແຕ່ການກະທຳຂອງຕົນວ່າຈະດີຫຼືຊົ່ວ. ພະອົງຈະໃຫ້ບຳເດັດຄົນໜຶ່ງມົງກຸດແຫ່ງຄວາມຊອບທຳ, ສອງ ການຮັບໃຊ້ ພີ່ນ້ອງ. ເພາະສະນັ້ນ ໃນຖານະເຮົາເປັນຜູ້ຮັບໃຊ້ພະເຈົ້າ ພີ່ນ້ອງ, ເຮົາໄດ້ຕຽມບົດເທດສະໜາສັ່ງສອນເຮົາເພື່ອລ້ຽງລູກແກະຂອງພະເຈົ້າດີເທົ່າທີ່ຄວນແລ້ວຫຼືຍັງ? ຖ້າຍັງ ພີ່ນ້ອງ, ເຮົາເລີ່ມຕົ້ນໃໝ່ເນາະ, ເຮົາເອົາໃຈໃສ່ຕຽມ. ເຮົາເຮັດຫຍັງພີ່ນ້ອງ? ເຮົາໃຊ້ຂອງປະທານ ແລະ ເຮົາອົດທົນ. ແນ່ນອນ ເມື່ອເຮົາເຮັດຕາມທີ່ພະອົງຕ້ອງການແລ້ວ, ພະອົງຈະອວຍພອນ ແລະ ໃຫ້ຊີວິດຂອງເຮົານັ້ນເປັນພະພອນແກ່ລູກແກະຂອງພະອົງ, ແກ່ຄຣິສຕະຈັກ ໃຫ້ເຕີບໂຕໃນທາງຂອງພະອົງຢ່າງແນ່ນອນ. ໃຫ້ເຮົາມີໂອກາດໄດ້ອະທິຖານນຳກັນພີ່ນ້ອງ. ພະເຈົ້າພະບິດາຜູ້ລູກໂມທະນາຂອບຄຸນພະເຈົ້າສຳລັບຖ້ອຍຄຳຂອງພະອົງທີ່ມາເຖິງຂ້ານ້ອຍ ແລະ ພີ່ນ້ອງທັງຫຼາຍ. ຂໍພະອົງຊົງໂຜດອວຍພອນຖ້ອຍຄຳຂອງພະອົງໃຫ້ເກີດຜົນໃນຊີວິດຂອງຂ້ານ້ອຍພີ່ນ້ອງທຸກໆທ່ານ ໃນພະນາມພະເຢຊູຄຣິດເຈົ້າ. ອາແມນ ອາແມນ ອາແມນ. ພະເຈົ້າອວຍພອນພີ່ນ້ອງ, ພະເຈົ້າອວຍພອນ.